ສ້າງການຍິງໂຄສະນາຜ່ານໂຄມ ຫຼັງຈາກທີ່ເຂົ້າໄປທີ່ຕົວຈັດການ ເຂົ້າໄປທີ່ຫຼັງບ້ານ ລັອກອິນເຂົ້າໄປແລ້ວ ໃຫ້ແຕະໄປທີ່ເກົ້າຈ້ຳຕົວນີ້ເດີ ເກົ້າຈ້ຳຕົວນີ້. ຫຼັງຈາກແຕະເຂົ້າມາເກົ້າຈ້ຳແລ້ວ ມັນຈະຂຶ້ນມາໃຫ້ເລື່ອນລົງມາຈົນເຫັນຕົວຈັດການໂຄສະນາແບບນີ້. ເຂົ້າໄປທີ່ຕົວຈັດການໂຄສະນາແລ້ວກໍກົດສ້າງເລີຍເດີ ກົດຄຳວ່າສ້າງຢູ່ນີ້ເນາະ ກົດສ້າງແບບນີ້ ເລືອກຕົວວັດຖຸທີສາມເນາະ ຄັນມີສ່ວນຮ່ວມແລ້ວກໍກົດດຳເນີນການຕໍ່. ຮອດຂັ້ນຕອນນີ້ແລ້ວກໍກົດຕົວທີສອງນີ້ ນີ້ແລ້ວກໍກົດດຳເນີນການຕໍ່. ຢູ່ຂັ້ນຕອນນີ້ແມ່ນໃຫ້ໃສ່ພຽງແຕ່ຊື່ເນາະ ຊື່ຕົວນີ້ ໃສ່ຊື່ຊື່ໆ ສົມມຸດວ່າຂ້ອຍໃສ່ວ່າ ຈັ່ງຊີ້ກໍໄດ້. ຫຼັງຈາກນັ້ນກໍເລື່ອນລົງມາ ເປີດແຕ່ຕົວນີ້ ແທັບຕົວນີ້ປຶບ ໃສ່ງົບປະມານເລີຍ. ຕົວນີ້ຂ້ອຍຈະຍິງມື້ລະ 5 ຫຼຽນເນາະ ຫຼືຈະໃສ່ແບບຕະຫຼອດອາຍຸການໃຊ້ງານກໍໄດ້ ຕະຫຼອດອາຍຸການໃຊ້ງານ ແລ້ວກໍໃສ່ 50 ຫຼຽນກໍໄດ້ 50 ຫຼຽນກໍໄດ້ ໄດ້ທັງສອງແບບ ເລືອກໄດ້ເລີຍ. ແລ້ວກໍຂັ້ນຕອນຕໍ່ໄປ ຂັ້ນຕອນຕໍ່ໄປແມ່ນໃຫ້ແຕະໂຕນີ້ ໂຕນີ້ ໂຕທີ່ໄມ້ສີແດງນີ້ແຫຼະ ແລ້ວກໍກົດຖັດໄປເນາະ ແບບນີ້ ແລ້ວກໍເລື່ອນລົງມາເນາະ. ໂຕອື່ນຫັ້ນ ຊື່ຫັ້ນຈະປ່ຽນກໍໄດ້ ບໍ່ປ່ຽນກໍໄດ້. ຖ້າຈະປ່ຽນເພຈ ໃຫ້ກົດໂຕດິນສໍໂຕນີ້ ແລ້ວກໍເລືອກເພຈ ແລ້ວຈາກນັ້ນກໍເລື່ອນລົງມາເນາະ ກຳນົດມື້ສິ້ນສຸດຢູ່ບ່ອນນີ້ເນາະ ກຳນົດມື້ສິ້ນສຸດ. ຕົວຢ່າງຂ້ອຍຈະຍິງຢູ່ປະມານ 5 ມື້ ມື້ລະ 10 ຫຼຽນເນາະ ເຖິງ 50 ຫຼຽນ ເມື່ອກີ້ເຂົາໃສ່ ແລ້ວກໍມາເລືອກຢູ່ນີ້ ເລື່ອນລົງມາ ມາເລືອກແຕ່ໂຕນີ້ ແຕະຢູ່ນີ້ ແລ້ວກໍເລືອກໂຕ ເອົາມືແຕະຢູ່ບ່ອນແທັບໂຕນີ້ເນາະ ແຕະຢູ່ບ່ອນນີ້ເນາະ ຈະມີຄຳວ່າແກ້ໄຂ ກົດແກ້ໄຂ ແລ້ວກໍເລືອກເອົາອາຍຸ ປະມານເທົ່າໃດ ສົມມຸດວ່າ 18 ຫາ 59 ປີ ແລ້ວກໍສ້າງຄວາມສົນໃຈຢູ່ນີ້ ຈະໃຊ້ຄຳວ່າເສື້ອຜ້າກໍໄດ້ ໃຊ້ພາສາໄທ ຫຼື ພາສາອັງກິດເນາະ ແລ້ວກໍເລືອກໂຕນີ້ ເລືອກເນາະ ມັນຈະແນະນຳມາດອກເນາະ. ຫຼັງຈາກທີ່ເຮົາແຕະໂຕນີ້ແລ້ວ ມັນຈະແນະນຳມາ ເອົາໂຕໃດທີ່ມັນກ່ຽວຂ້ອງກັບຂອງເຮົາ ກໍມີແຕ່ແຕະເຂົ້າໄປ. ຫຼັງຈາກນັ້ນ ໝົດຂັ້ນຕອນນີ້ ໄປໂຕທີສາມເລີຍ. ໂຕທີສາມນີ້ ເອົາມືໄປແຕະບ່ອນວ່າງເປົ່າຈັ່ງຊີ້ເນາະ ບ່ອນວ່າງເປົ່າ ບ່ອນແທັບວ່າງເປົ່າແນວນີ້ ນີ້ ຢູ່ບ່ອນນີ້ນະ ເອົາມືວ່າງເປົ່າ ແຕະຈັ່ງຊີ້ ແລ້ວມັນຈະອັນນີ້ອອກມາ ແລ້ວກໍແຕະໂຕນີ້ເລີຍເນາະ ຄືເມື່ອກີ້ເລີຍ ແຕະ ແລ້ວກໍເລືອກເນາະ ໂຕນີ້ຕັ້ງຊື່ກໍຕັ້ງ ບໍ່ຕັ້ງກໍບໍ່ເປັນຫຍັງ ສຳຄັນຢູ່ບ່ອນນີ້ ຢູ່ບ່ອນຄຳວ່າສ້າງໂຄສະນານີ້ ໃສ່ໂຕນີ້ ແລ້ວກໍໃສ່ໂຕທີ່ໂພສທີ່ມີຢູ່ແລ້ວເນາະ ແລ້ວກໍໄປເລືອກໂພສໄດ້ເລີຍເນາະ ເລືອກໂພສຢູ່ບ່ອນນີ້ ແຕະເຂົ້າໄປ ກໍໄປເລືອກເອົາໂພສທີ່ຕົວເອງຈະຍິງເນາະ. ສົມມຸດວ່າເຮົາຈະເລືອກເອົາໂພສນີ້ ກໍແຕະເຂົ້າໄປເລີຍເນາະ. ໂຕສີແດງໆນີ້ມັນບໍ່ສາມາດຍິງໄດ້ ອາດຈະເປັນໂຕແຊມາບໍ ຫຼືວ່າເປັນຮູບໂປຣໄຟລ໌ບໍ ຫຍັງຕ່າງໆ ຫຼືວ່າມັນບໍ່ມີປຸ່ມຊີ້ເນາະ. ຫຼັງຈາກນັ້ນກໍໂຕອື່ນກໍບໍ່ໄດ້ມີຫຍັງ ມາແກ້ແຕ່ຂໍ້ຄວາມທັກທາຍເນາະ ມາແກ້ໄຂຢູ່ບ່ອນນີ້ ຂໍ້ຄວາມທັກທາຍນີ້ ເຮົາຈະແກ້ໄຂແບບໃດກໍແກ້. ຫຼັງຈາກແກ້ຮຽບຮ້ອຍແລ້ວເນາະ ແລ້ວກໍເຜີຍແຜ່ຢູ່ລຸ່ມເນາະ ໂຕປຸ່ມເຜີຍແຜ່ຈະຢູ່ພີ້ ໂຕນີ້ແຫຼະ ກົດເຜີຍແຜ່ໄດ້ເລີຍ.